ຄັນຊ່ອຍວຽກເມຍແລ້ວ ສະແດງວ່າຢ້ານເມຍບໍ່? ຖ້າຜູ້ໃດທີ່ເຮັດວຽກຊ່ອຍເມຍ ສົມມຸດແບກພື້ນເນາະ ຕຳເຂົ້າ ຫາບນ້ຳ ຊັກຜ້າ ຊັກຫຍັງໃຫ້ເມຍ ຊ່ອຍເມຍນີ້ ຄົນໄທບ້ານຊິມີຄົນມາເວົ້າວ່າ ຄົນນັ້ນນະຢ້ານເມຍ ມີເນາະ. ພີ່ນ້ອງເອີຍ ນີ້ຄືສາເຫດທີ່ຜູ້ຊາຍຢູ່ໃນເຂດຊົນນະບົດຈະບໍ່ຄ່ອຍເຮັດວຽກຊ່ອຍເມຍ. ຖ້າຜູ້ໃດເຮັດວຽກຊ່ອຍເມຍ ເຂົາເຈົ້າວ່າຄົນນັ້ນແມ່ນຢ້ານເມຍ. ສ່ວນຫຼາຍຜູ້ຊາຍເຂົາບໍ່ຢາກມາຢູ່ນະ ແບບ ແມ່ນ ແຕ່ງແລ້ວເອົາເມຍເມືອຢ່າງດຽວ. ກໍຢ້ານທຸກຢູ່ນຳຜູ້ຍິງ ຢູ່ນຳຜູ້ຍິງແບບນັ້ນນະ. ອໍ ຢ້ານທຸກ. ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນທ່ຽງໆ ເພາະວ່າເດີນທາງແຕ່ເຊົ້າພຸ້ນພີ່ນ້ອງເອີຍ ຫາກໍຮອດບ້ານໃນຊົນນະບົດ ຊົນເຜົ່າຕາໂອ້ຍພີ່ນ້ອງເອີຍ ແຕ່ຍັງບໍ່ຮອດດິນແດນເມືອງຕາໂອ້ຍແທ້ໆ. ອັນນີ້ຢູ່ແຖວຊານເມືອງພີ່ນ້ອງ ມາກັບທີມງານເຮົາຄືເກົ່າ ຫ້າຄົນ ແລ້ວກໍຮອດເຮືອນເນາະ ບໍ່ຮູ້ວ່າຊື່ນ້ອງຫຍັງ ນ້ອງຫຍັງນີ້? ນ້ອງນົກ ນ້ອງນົກ. ຂ້ອຍກໍຫາຮູ້ຈັກມາກິນ ຫາກໍຮູ້ຈັກບໍ່? ເຫັນລາວຢືນຢູ່ຫັ້ນບັກງາມໆ ກໍເລີຍວ່າຍົກລໍ້ເຂົ້າມາພີ້ ຍົກລໍ້ເຂົ້າມາເຮືອນລາວເລີຍ ຈອດຈົນຮອດ ແລ້ວກໍໄປຖາມຊື່ເລີຍລາວ ແຄມທາງເລີຍພີ່ນ້ອງ ຜູ້ບ່າວຜູ້ໄທຫາກໍຮອດຍ່າງ. ບໍ່ແມ່ນນົກກະຈອກທີ່ເຈົ້າ ຈັກມາແຕ່ໃສ? ບໍ່ແມ່ນເດ້ ສາວນົກພີ່ນ້ອງເອີຍ. ບໍ່ແມ່ນນົກກະຈອກ. ເຮືອນແຖວນີ້ເຮືອນເຂົາເຈົ້າຫຼັງໃຫຍ່ເດ້ພີ່ນ້ອງ ຜູ້ໃຫຍ່ກໍຫຼັງໃຫຍ່ໆ ແຕ່ກີ້ແຕ່ກ່ອນເຮືອນບ້ານເດ້. ເປັນຄັ້ງທີສອງທີ່ວ່າເຮົາມາຢ້ຽມຢາມໝູ່ບ້ານໂຕນີ້. ເຮົາຊິໄປເຮືອນນ້ອງຕາພີ່ນ້ອງເອີຍ ນ້ອງຕາສາວຕາໂອ້ຍ ເຮືອນນ້ອງຢູ່ຫັ້ນ. ອັນນີ້ແມ່ນແຄມທາງໃຫຍ່ ຍ່າງແຕ່ມື້ຄືນ. ຈະມາແຕ່ໃສມື້ໜຶ່ງນີ້? ສະບາຍດີ ບໍ່ ຄືມາແຕ່ເຊົ້າແຕ່ເຊຍແທ້? ມາແຕ່ເຄັ່ງໂສ້ລົດ. ໂອ້ ໂສ້ຍານ ໂສ້ຍານ ເຈົ້າບໍ່ເຄັ່ງຈັກເທື່ອ ຄືວ່າເຄັ່ງນຳມື້ວານນີ້. ເຄັ່ງມັນຍານໂພດ. ໂອ້ ທີມງານເຮົາ ໄປໆໆໆ ຄັກຢູ່ພີ່ນ້ອງເອີຍ. ມາຮອດປັບກໍມາຮອດເຮືອນນ້ອງຕາໂລດ ຈຸດໝາຍເຮົາ. ພໍດີນ້ອງກຳລັງມາແຕ່ສວນ. ສະບາຍດີນ້ອງຕາ. ສະບາຍດີ. ໂອ້ ບໍ່ເຫັນດົນນະພີ່ນ້ອງເອີຍ. ນ້ອງມາໃສມື້ໜຶ່ງນີ້? ມາແຕ່ຕຸ່ມລີ. ຕຸ່ມລີ ເມືອງຕາໂອ້ຍ. ແມ່ນ. ໄປຫຍັງ ໄປຫາຜູ້ບ່າວບໍ່? ບໍ່ ໄປເຮືອນນ້າສາວ. ໄປເຮືອນນ້າສາວ. ສະບາຍດີນ້ອງເບວ. ສະບາຍດີ. ປ້າ ນ້ອງເບວນີ້ເຫັນຢູ່ທຸກບ່ອນນະພີ່ນ້ອງເອີຍ. ເພິ່ນມາຫາໝູ່ກັນ ເພິ່ນເປັນໝູ່ກັນ ນ້ອງຕາ ແລ້ວກໍນ້ອງເບວ ສາວຕາໂອ້ຍ ງາມຄືກັນພີ່ນ້ອງເອີຍ. ກໍລະນີແບບຈັ່ງໃດເປັນລູກເຂີຍນະ ເອົາແນະນຳໃຫ້ອ້າຍແດ່ ເວົ້າໃຫ້ອ້າຍຟັງດູ. ແບບເປັນແຟນກັນກາງຄືນຫັ້ນເປັນລູກເຂີຍ. ອໍ ເປັນແຟນກັນ ຕ້ອງເປັນແຟນກັນເນາະ. ແມ່ນ. ຕ້ອງເປັນແຟນກັນກ່ອນ ແລ້ວຄືນກາງຄືນ. ຕ້ອງເຮັດຈັ່ງໃດແດ່ຈັ່ງຊິໄດ້ເປັນແຟນນີ້? ຂຶ້ນເຮືອນພຸ້ນແຫຼະ ລັກຂຶ້ນໂລດແຫຼະ. ຂຶ້ນເຮືອນເລີຍບໍ່? ລັກຂຶ້ນບໍ່? ລັກຂຶ້ນໄປນອນພຸ້ນແຫຼະ. ຂຶ້ນໄປແບບບໍ່ບອກແມ່ເຖົ້າ. ຂຶ້ນແບບບໍ່ບອກພໍ່ເຖົ້າແມ່ເຖົ້າບໍ່? ຈັ່ງຊັ້ນຕິ? ເອົາ ຢ່າຕົວະອ້າຍໃດ໋. ບໍ່ຕົວະເລີຍ. ອໍ ຊິຕົ້ມເອົາເນາະ. ນ້ອງສາວເບວນີ້ກໍຄືກັນບໍ່? ສົມມຸດວ່າລັກຂຶ້ນນີ້ ລັກຂຶ້ນແບບກາງຄ່ຳກາງຄືນນີ້ກໍໄດ້ນັ້ນຄືກັນບໍ່? ໄດ້ເປັນລູກເຂີຍຄືກັນບໍ່? ປັບໃໝຢູ່ບໍ່? ແມ່ນ. ປັບໃໝຢູ່ ເນາະ. ປັບໃໝເນາະ. ສາວຕາເນາະ. ກໍຖືກໃຈນີ້ວ່າເອົາເປັນຜົວເລີຍ. ແມ່ນ. ຈັບໂລດແລ້ວເນາະ. ຈັບເລີຍ. ຄົນຖືກໃຈ. ບໍ່ຖືກໃຈໄລ່ເມືອ. ຂຶ້ນກາງຄືນປະມານຈັກໂມງລະ? ເດິກໆຕິ? 8-9 ໂມງ. 8-9 ໂມງ. ຖ້າຂຶ້ນປຸບນີ້ ຖ້າຄົນໃດຖືກໃຈນີ້ກໍຈັບມາເປັນລູກເຂີຍເລີຍ. ເອົາແທ້ພີ່ນ້ອງເອີຍ. ຖ້າຄົນບໍ່ຖືກໃຈແລ້ວ ປິດປະຕູໄວ້. ຖ້າຄົນບໍ່ຖືກໃຈກໍປິດປະຕູແລ້ວເຕະລົງແຕ່ເຮືອນເລີຍເນາະ. ອໍ ຜູ້ໃດຢູ່ເທິງເຮືອນນ້ອງນະ? ມີແຕ່ນ້ອງນະບໍ່? ແມ່ນ. ຊວນອ້າຍຂຶ້ນຢູ່ເທິງເຮືອນນ້ອງກໍໄດ້ຕິ? ໄດ້. ໄປ ຊວນອ້າຍຂຶ້ນຕິ ຊວນອ້າຍຂຶ້ນ ຂຶ້ນເບິດຫ້າຄົນນີ້ເປັນລູກເຂີຍເບິດຫ້າ. ຊວນອ້າຍບໍ່ຂຶ້ນ ບໍ່ກ້າຂຶ້ນນັ້ນນີ້. ຄັກໆນີ້ເນາະ. ເຮັດຕົວະ ໃຜຊິເປັນລູກເຂີຍແທ້. ບໍ່ ຖ້າຂຶ້ນເບິດຫ້າຄົນນີ້ ແລ້ວກໍສາວຕາຕ້ອງໄດ້ເລືອກອີກເນາະ ວ່າຜູ້ໃດຖືກສະເປັກອີ່ຫຍັງປະມານນີ້ເນາະ. ເລືອກບໍ່ໄດ້ດອກເນາະ. ເລືອກບໍ່ໄດ້ບໍ່? ເອົາເບິດຫ້າ. ເອົາເບິດຫ້າເລີຍ. ໂອ້ຍ ນ້ອງຕາເອົາເບິດຫ້າ. ເຈົ້າ ເອົາເບິດຫ້າເລີຍ ນ້ອງຕາ. ເລືອກໄປກໍເຈັບເນາະ. ເພາະວ່າແຕ່ລະຄົນນີ້ມີແຕ່ຄົນຫຼໍ່ເນາະ. ຫຼໍ່ຄືຫຼໍ່ແບບອັນງົວຈົນລົ້ມເນາະ. ຫຼໍ່ສຸດກໍຄືບ່າວລາເອັກເນາະ. ຫຼໍ່ມັນຜູ້ນີ້ເນາະ ຜູ້ທ່ານນີ້ຫຼໍ່ກວ່າສຸດໝູ່ກວ່າໝູ່ເນາະ. ຢ່າຍ້ອງອ້າຍໄດ໋ ດຽວອ້າຍຊິຈົກເງິນໃຫ້. ເປັນລູກເຂີຍເດີພີ່ນ້ອງເດີ. ຕອນນີ້ກຳລັງຊິຂຶ້ນເຮືອນສາວຕາໂອ້ຍ ພີ່ນ້ອງເອີຍ. ກ່ອນເປັນລູກເຂີຍ. ເອົາ ປ້ານ້ອງຂຶ້ນ ປ້ານ້ອງຂຶ້ນກ່ອນ. ອໍ ທີມງານພີ່ນ້ອງເອີຍ. ໄປບໍ່ໄກ ຂຶ້ນກ່ອນແມ. ອ້າວ ໄດ້ເປັນລູກເຂີຍກ່ອນແລ້ວ ບ່າວແທນເນາະ. ລູກເຂີຍຜູ້ທີໜຶ່ງເດີນີ້ ຜູ້ທີສອງເດີ ບ່າວຜູ້ໄທ. ໄປຜູ້ທີສາມ ບ່າວໄກ. ຜູ້ທີສາມໃຫ້ບ່າວນ້ອມກ່ອນ ບ່າວນ້ອມຂຶ້ນໄປກ່ອນ. ເອົາຜູ້ສຸດທ້າຍໄດ້ ຂຶ້ນໄປຢອກສາວໂຕຍພີ່ນ້ອງເອີຍ ເປັນອ້າຍໝູ່ຜູ້ສຸດທ້າຍ ໄປ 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 ມາລາຂຶ້ນກ່ອນ ໄປ ໄດ້ເປັນລູກເຂີຍ ອ້າຍນຳຫຼັງນະ ອ້າຍເປັນອ້າຍໝູ່ເດ້ ກໍໃຫ້ນ້ອງຂຶ້ນກ່ອນລະ ໃຫ້ນ້ອງຂຶ້ນກ່ອນເນາະ ອ້າຍຈະຂຶ້ນນຳຫຼັງອີກ. ດຽວຍັງຊ້າແລ້ວ ປົດເກີບແດ່ເວີຍ. ເພິ່ນວ່າໃຜ ຂຶ້ນເຮືອນຜູ້ສາວພີ່ນ້ອງ ໃຜຂຶ້ນເຮືອນນັ້ນແຫຼະເປັນລູກເຂີຍພີ່ນ້ອງເອີຍ ແຕ່ວ່າເປັນຍາມ ກາງເວັນກໍບໍ່ເປັນ ຍາມກາງຄືນພີ່ນ້ອງ ຍາມກາງຄືນຕອນເດິກໆ ປະມານ 10 ໂມງຂຶ້ນໄປ ຖ້າຍາມກາງເວັນນີ້ເປັນຄົນປົກກະຕິ ບໍ່ໄດ້ເປັນລູກເຂີຍ. ຈັກຄົນເປັນລູກເຂີຍຢູ່ໃນຫັ້ນ? ໂອ້ ມີສອງແລ້ວ ເຮົາເປັນຜູ້ທີສາມບັດນີ້. ກໍຂຶ້ນກໍໄດ້ນ້ອມເດີ. ເຈົ້າບໍ່ໄດ້ເປັນແລ້ວ ຜູ້ໃດຂຶ້ນກ່ອນຜູ້ນັ້ນໄດ້ເປັນແລ້ວເນາະ. ລຽນໄດ້ສາຍຢູ່. ຜູ້ບ່າວນ້ອງຊິບໍ່ວ່າບໍ່ ທີ່ຊຸມອ້າຍມາຫຼິ້ນນຳນ້ອງນີ້? ຮະ? ບໍ່ ລາວບໍ່ໄດ້ຄຽດ ບໍ່ໄດ້ວ່າຫຍັງຕິ? ໄດ້ເນາະ. ອໍ ໂສດ. ອໍ ຍັງໂສດ. ໂອ້ ຍັງໂສດພີ່ນ້ອງ. ຫຼາຍເອັກຄິດວ່າສອງຄົນນະໄດ້ຜູ້ບ່າວເບິດແລ້ວ ເພິ່ນວ່າຍັງໂສດພີ່ນ້ອງ. ຍັງໂສດເບິດສອງເນາະ. ແມ່ນ. ອໍ ກໍບໍ່ງາມຈ້ະ ໂສດແບບສະໜິດສະກິດມາເລີຍ. ງາມຢູ່ບໍ່ນ້ອງ? ຜູ້ຈົບຜູ້ງາມຢູ່. ງາມຢູ່ເນາະ. ຄ້າຍໆຄືກັນເນາະ. ຄືຫຼານ ໂອ້ ເຫັນລະ. ແມ່ນ້ອງບໍ່ຢູ່ບໍ່ກະ? ບໍ່. ເອີ ພໍດີນ້ອງເບວມາຢູ່ແທນ. ມື້ນີ້ນ້ອງເບວກໍມາຫຼິ້ນມາຢ້ຽມມາຢາມນ້ອງສາວສຸລິຕາຄືກັນພີ່ນ້ອງເອີຍ. ມິດໄຫຼ. ແນມເບິ່ງໃຜໃຈກໍເຈັບພີ່ນ້ອງເອີຍ ຈັກຊິແນມເບິ່ງຜູ້ໃດເດີ. ພໍ່ເຖົ້າແມ່ເຖົ້າຂ້ອຍໄປໃສ? ບໍ່. ຮະ? ພໍ່ເຖົ້າເສຍແລ້ວເດ້. ພໍ່ເຖົ້າເສຍແລ້ວ ໄປແລ້ວເດ້ ຄືຄລິບນັ້ນວ່າ ໄປແລ້ວເດ້. ຍັງແຕ່ແມ່ເຖົ້າຕິ? ແມ່ນ ຍັງແຕ່ແມ່ ຢູ່ກັບແມ່ ຍັງແຕ່ແມ່ເນາະ. ໂອ້ຍ ໃສເດ້ ຍັງເບິ່ງໝົດຄລິບນັ້ນວ່າໄປແລ້ວເດ້. ໄປໃສ? ຢາກໄປຫາແມ່ເຖົ້າ ບໍ່ເຫັນແລ້ວ. ກິນເຂົ້າແລ້ວບໍ່ພີ່ນ້ອງ? ຍັງບໍ່ໄດ້ກິນເຂົ້າເຊົ້າ. ອໍ ກິນແລ້ວເຂົ້າເຊົ້າ ຍັງບໍ່ກິນເຂົ້າທ່ຽງ ຍັງເຂົ້າທ່ຽງ. ຈັ່ງນັ້ນພໍດີເຮົາຫາແນວຢູ່ແນວກິນເນາະ. ມີຫຍັງແດ່ຢູ່ບ້ານນ້ອງນະ ນ້ອງຕະ? ເຂົາຂາຍຫຍັງແດ່? ປູປາມີບໍ່? ມີ. ປູປາມີເນາະ. ມີປາຫຍັງ? ປາຫຍັງນະ? ປານິນ ປານິນ. ໂອ້ ປາທູ ປາທູ ປານິນບໍ່ມີ. ປານິນບໍ່ມີບໍ່ຂາຍ? ໄກ່ເດ້ຊັ້ນ ໄກ່ມີບໍ່? ຊື້ປານິນຢູ່ໃສວະ? ໄກ່ບໍ່? ຊື້ ປານິນເຂົາຂາຍໃສຢູ່ນີ້ບໍ່? ບໍ່ມີປານິນ ບໍ່ມີເນາະ. ໄກ່ແບບມັນແລ່ນນີ້ມີບໍ່? ໄກ່ຢູ່ບ້ານນ້ອງ ປາຊອງມີບໍ່ ປາຊອງ? ບໍ່. ຮະ? ປາທູ ບໍ່ເຄີຍກິນປາຊອງ ປາທູເດ້. ປາທູ ສະແດງວ່າປາທູນະມີເນາະ. ໂອ້ ພີ່ນ້ອງເອີຍ ເມນູຫຍັງມື້ນີ້ນະ? ຍາມກາງຄືນນະ ນ້ອງນອນຢູ່ໃນນີ້ແລ້ວບໍ່? ນອນຢູ່ໃນຫ້ອງ ຢູ່ໃນຫ້ອງ ນອນໃນຕຽງຫັ້ນລະ. ອ້າວ ຕະກີ້ຄືນອນຢູ່ຕຽງ? ປ່ຽນແລ້ວ ໃຫ້ແມ່ນອນຢູ່ນອກ. ເອີ ບາດຜູ້ບ່າວມາຫຼິ້ນເດ້ຊະ ເຂົ້າໄປໃນເລີຍ ເຂົ້າໃນຫ້ອງເລີຍ. ໂອ້ ຊິໄດ້ລັກຂຶ້ນແລ້ວບາດນີ້ພີ່ນ້ອງເອີຍ. ລັກຂຶ້ນກໍຖືໄດ້ເປັນລູກເຂີຍເລີຍແມ່ນບໍ່? ບໍ່ຢາກກ້າປານໃດເລີຍ ບ່າວໄທ ເພາະວ່າແມ່ນ້ອງຕານອນຍາມຢູ່ໜ້າຫ້ອງເລີຍເດ້. ແມ່ນ້ອງບໍ່ຮ້າຍບໍ່ ເວລາຜູ້ບ່າວຂຶ້ນມາຊະ? ບໍ່ໃຫ້ເຂົາຂຶ້ນ ບໍ່ໃຫ້ເຂົາຂຶ້ນ. ແມ່ນ. ເອີ ມີແຕ່ໄປລົມແຖວ ແຖວນອກ. ອໍ ເຄີຍບໍ່ລົມຜູ້ບ່າວຢູ່ພູຕະຍົງ ໄປລົມຢູ່ ບໍ່ເຄີຍບໍ່? ບໍ່ ບໍ່ເຄີຍລົມຜູ້ບ່າວຈັກເທື່ອ. ເອີ ບໍ່ເຄີຍ. ເຮັດໄດ້ຊິໄດ້ຜົວບັດນີ້ ຖ້າຄັນບໍ່ໃຫ້ຂຶ້ນຊະບັດນີ້. ຖາມຂ້າງບ້ານ. ຮະ? ຖາມຂ້າງບ້ານ ຖາມຂ້າງບ້ານ ເພາະວ່າແມ່ເຖົ້າມານອນຍາມຢູ່ໜ້າຫ້ອງນີ້ ພີ່ນ້ອງເອີຍ. ເປັນ ລປພ. ຕະກີ້ນ້ອງຕາເພິ່ນນອນຢູ່ນອກ. ຄວາມໝາຍທີ່ລາວເວົ້າວ່າ ຂຶ້ນເຮືອນປຸບໄດ້ເປັນລູກເຂີຍນີ້ ຄວາມໝາຍວ່າຕ້ອງຂຶ້ນກາງຄືນ ແບບກາຍໂມງກາຍຍາມຈັ່ງຊີ້ບໍ່? ແມ່ນ. ຄືແບບມັນຮອດໂມງເຂົານອນແລ້ວເນາະ ປະມານ 11 12 ໂມງເນາະ. ແມ່ນ. ແລ້ວຜູ້ບ່າວຍັງຂຶ້ນມາ ແລ້ວກະພໍ່ແມ່ເຫັນ ແລ້ວກະຈັບເອົາມາເປັນລູກເຂີຍເລີຍ. ອໍ ແບບຜິດຮີດແຕ່ເອົາກັນເລີຍ ມັນຜິດຮີດ ແບບມັນກາຍໂມງແລ້ວເນາະ. ແມ່ນ. ແຕ່ຜູ້ບ່າວກໍຍັງຂຶ້ນ. ບາງທີຜູ້ບ່າວບໍ່ຖືກໃຈຈະເອົາໄດ້ວ່າຊະ? ໄລ່ອອກ. ໄລ່ອອກ ກໍຕ້ອງ ໄລ່ອອກປະໄມຊື່ໆເນາະ. ແມ່ນ. ກໍຕ້ອງແບບ ແລ້ວມັນບໍ່ຜິດບໍ່ໄລ່ອອກ ກໍຕ້ອງເປັນແຟນກັນແລ້ວຈັ່ງຂຶ້ນ ໄດ້ ເຂົາຂຶ້ນເຮືອນນະເດ້. ປັບໃໝ ປັບໃໝ. ສ່ຳມັນ ສ່ຳບ່າວນ້ອມນີ້ ສ່ຳບ່າວນ້ອມນີ້ເອົາໄດ້ບໍ່ ສົມມຸດວ່າຜິດຮີດນີ້ ເອົາໄດ້ບໍ່ ຫຼືວ່າປັບໃໝ? ຕ້ອງເບິ່ງກັນກ່ອນເນາະ. ປັບໃໝວະ ປັບໃໝແຫຼະ. ປັບໃໝ ປັບໃໝເອົາເລີຍບໍ່ ຫຼືປັບໃໝປະ? ປັບໃໝປະ ແລ້ວຄັນປັບໃໝແລ້ວປະ. ປັບໃໝ. ເອີ ຄັນບໍ່ໄດ້ປັບໃໝບໍ່ປະ. ປັບໃໝເອົາເລີຍ. ຄືຄວາມໝາຍນ້ອງເວົ້ານີ້ເນາະ ຖ້າສົມມຸດຜູ້ບ່າວຂຶ້ນອັນກາຍໂມງກາຍຍາມນີ້ ຖືວ່າຜິດຮີດເນາະ ຂອງຊົນເຜົ່າເນາະ. ຖືວ່າເຂົາ ຜູ້ໃຫຍ່ເຂົາຄິດວ່າຜູ້ຍິງກັບຜູ້ຊາຍສອງຄົນນະ ຕ້ອງມີຫຍັງກັນໃນເຮືອນແລ້ວ ກໍເລີຍຕ້ອງຜິດ ກໍເລີຍວ່າຜິດຮີດເນາະ. ແມ່ນ ແຕ່ຖ້າຄົນໜ້າຕາດີຈັກໜ່ອຍ ຫຼືວ່າຖືກສະເປັກຂອງນ້ອງ ນ້ອງຕາບໍ ກະບໍ່ໄດ້ປັບໃໝ ເອົາມາເປັນລູກເຂີຍເລີຍເນາະ. ແມ່ນ ແຕ່ຖ້າຄົນນີ້ ຂ້ອຍບໍ່ຖືກໃຈ ຂ້ອຍຕ້ອງປັບໃໝລາວ ປັບໃໝ ຂ້ອຍບໍ່ມັກລາວ ຂ້ອຍປັບໃໝເອົາເງິນຊື່ໆ. ແຕ່ຖ້າຄັນມັກ ຖ້າມັກແລ້ວກະໃຫ້ເຂົາເຈົ້າມາແຕ່ງເລີຍເນາະ. ໂອ້ ນີ້ຄືຄວາມໝາຍຕອນທີ່ວ່າຂຶ້ນເຮືອນປຸບໄດ້ເປັນລູກເຂີຍປັບ. ຊິປັບໃໝເທົ່າໃດນ້ອງ? ສົມມຸດວ່າປັບໃໝ ສົມມຸດວ່າ ເຕັມ ງົວຄວາຍບໍ່? ໝູ ໝູໂຕໜຶ່ງ ປັບໃໝໝູ ແລ້ວກໍເງິນພ້ອມ. ມີແຕ່ໝູແລ້ວກໍແລ້ວເນາະ ແກ້ຮີດ. ໂອ້ຍ ອ້າຍຊິໂຊເສຍແລ້ວ ໝູໂຕໜຶ່ງ ຖ້າຊື້ສີ່ຫ້າແສນນີ້. ເອີຍ ໝູໂຕໃຫຍ່ ໂຕໃຫຍ່ບໍ່? ປະມານເທົ່າໃດ? ລ້ານໜຶ່ງ. ກະຊັ້ນຕອນແລງນີ້ອາດຊິມາ ລ້ານປາຍສອງລ້ານ ບໍ່ໄດ້ໝູໃຫຍ່ເດ້. ບໍ່ ຄັນຢາກໄດ້ໝູໃຫຍ່ກະມີແຕ່ວ່າແຕ່ງຮີດແຕ່ງຄອງແຕ່ງດອງກັບນ້ອງເລີຍແຫຼະ ໂຕໃຫຍ່ກໍໄດ້ເນາະ. ຄັນວ່າປັບໃໝລ້າໆ ກໍເອົາໂຕນ້ອຍກໍໄດ້ຕິ. ໃໝເນາະ ເຮັດເນາະ ໄກ່ນ້ອຍໂຕໜຶ່ງກໍໄດ້ແລ້ວ. ຜູກແຂນ ຜູກແຂນ ຜູກແຂນໄກ່ນ້ອຍເນາະ. ຈັກຊິເຮັດຈັ່ງໃດບັດນີ້ເນາະ ຈັ່ງຊິໃຫ້ເພິ່ນ ບໍ່ໃຫ້ເພິ່ນປັບໃໝນະ ໃຫ້ເພິ່ນຈັບເຮົາເປັນລູກເຂີຍ ຈັກຊິເຮັດຈັ່ງໃດດີນີ້. ແບບຈັບແບບບໍ່ໄດ້ປັບໃໝກໍໄດ້ບໍ່ ຫຼືວ່າແນວໃດ? ຕ້ອງປັບໃໝບໍ່ນ້ອງ? ຕ້ອງປັບໃໝເນາະ ບໍ່ປັບໃໝກໍໄດ້ ຕ້ອງເອົາກັນ ແລ້ວແຕ່ຮີດ ແລ້ວແຕ່ເຈົ້າຂອງເຮືອນຕິ ແລ້ວແຕ່ເຈົ້າຊິປັບໃໝຕິ. ຖ້າເຈົ້າບໍ່ປັບກໍໄດ້ເນາະ ກໍຄືວ່າຖ້າຖືກໃຈກໍບໍ່ໄດ້ປັບໃໝ ເອົາເລີຍ. ຄັນເວົ້າກັນແນວໃດກໍ ຄືບ່າວແທດມານີ້ໄດ້ປັບໃໝແລ້ວ ຄັນບ່າວແທດມາຄືຊິໄດ້ປັບໃໝ ປັບໃໝປະແລ້ວເນາະ. ຄືບ່າວຫຼ້າເອັກນີ້ຄືຊິບໍ່ໄດ້ປັບໃໝດອກ ປັບໃໝປະ. ມາຊ້າເພິ່ນບໍ່? ຂ້ອຍມາຊ້າເພິ່ນບໍ່? ໂອ້ ພີ່ນ້ອງເອີຍ ປະໃຫ້ບ່າວຫຼ້າເອັກເດີຊະ. ຂ້ອຍຊິມາ ໂຕເອີຍ ແຖວນີ້ນະ ເຂົາແຕ່ງງານກັນ ເອົາລຸງເອົາຜົວນີ້ ເຂົາເອົາຄ່າດອງເທົ່າໃດ? 30 ປາຍລ້ານ 30 ປາຍ 30 40 ລ້ານ 40 ລ້ານ. ແລ້ວແຕ່ບາງເຮືອນບໍ່ ຫຼືວ່າຈັ່ງ ຫຼືວ່າໝົດທຸກຄົນເລີຍ? ແລ້ວແຕ່ບາງເຮືອນ ແລ້ວແຕ່ບາງເຮືອນ ແລ້ວກໍແລ້ວແຕ່ຜູ້ບ່າວຜູ້ສາວເຂົາຄຸຍກັນເນາະ. ອໍ ແລ້ວກໍຮີດຄອງນີ້ມີຫຍັງແດ່ ຮີດຄອງນີ້? ຫຼາຍເລີຍ. ຫຼາຍບໍ່? ມີໄກ່ເນາະ ໄກ່ໄດ້ປະມານ 10 ໂຕບໍ່? 20 ໂຕ. ໄກ່ 20 ໂຕ. ງົວຈັກໂຕ? ຄືຫຼາຍແທ້ວະ. ງົວຈັກໂຕງົວນະ? ສອງ. ງົວສອງ. ງົວສອງ. ຄັນແຕ່ງເມືອໄດ້ເອົາຄວາຍບໍ່? ຄັນແຕ່ງເມືອເຮືອນຜູ້ຊາຍ ຄວາຍເນາະ. ຄວາຍ. ຄວາຍໂຕໜຶ່ງບໍ່? ສອງໂຕ ແລ້ວເຂົາໃຫ້ຜູ້ຍິງ. ໂຕນ້ອຍໂຕໃຫຍ່ເນາະ. ຄືຊົນເຜົ່າຂອງໂຕເອີຍເນາະ ເຂົາຈະເນັ້ນເລື່ອງຮີດຄອງຫຼາຍກວ່າເນາະ. ແມ່ນໆ. ເຂົາຈະເນັ້ນເລື່ອງອັນໝູເປັດໄກ່ສັດເນາະ ຫຼາຍກວ່າ. ແຕ່ວ່າເງິນຄ່າດອງນີ້ແມ່ນ 10 20 ລ້ານກໍໜ້າຊິໄດ້ເນາະ ຄິດວ່າເນາະ. ແຕ່ວ່າຮີດນີ້ມັນຕ້ອງໄດ້ເນາະ ຮີດນີ້ຄືບໍ່ໄດ້ເນາະ ມັນຂາດບໍ່ໄດ້. ຮີດນີ້ຕ້ອງເຮັດໃຫ້ມັນແລ້ວ ຕ້ອງໃຫ້ມັນໄດ້. ແຕ່ວ່າເງິນນີ້ ຖ້າສົມມຸດແບບບໍ່ພໍນະ ແບບເຮົາຕິດໜີ້ກ່ອນປີນີ້ ດຽວປີໜ້າເຮົາຂຸດມັນ ແລ້ວກໍຈະມາຈ່າຍກໍໄດ້ບໍ່? ໄດ້. ໄດ້ເນາະ. ໂອ້ ແຕ່ຕ້ອງຮີດຕ້ອງໃຫ້ແລ້ວ ແຕ່ວ່າຮີດນີ້ຕ້ອງໃຫ້ໄດ້ກ່ອນເນາະ. ໂອ້ ເປັນແນວນັ້ນເດີທຸກຄົນເນາະ. ຄ່າດອງນະຜ່ອນກໍໄດ້ ຜ່ອນຍາວກໍໄດ້ ແຕ່ວ່າຮີດຕ້ອງໃຫ້. ໝາຍຄວາມວ່າຄ່າດອງນີ້ຕິດໜີ້ໄດ້ເນາະ ຊັ້ນເນາະ. ແມ່ນ. ຄ່າດອງນີ້ຄືຕິດໜີ້ໄດ້. ໂອ້ ຕິດໜີ້ໄດ້ປີດຽວຫັ້ນແຫຼະໄດ້. ປີດຽວຫັ້ນແຫຼະ. ແບບປີ ເອົາເງິນ ກ່ອນມັນບາງເທື່ອລາຄາມັນບໍ່ສູງບໍ່ໄດ້ອີກ ກໍຕິດຕໍ່ໄປອີກ. ຕິດຕະຫຼອດ ຈົນມັນລາຄາ 2000 ພຸ້ນເນາະ. ຈົນພໍ ຈົນຈົບຄ່າດອງພຸ້ນໄດ໋ພີ່ນ້ອງເອີຍ. ບໍ່ ແບບຮີດສະໜອງນີ້ ຄືຫຼັງຈາກແຕ່ງງານແລ້ວນີ້ ຄືເມຍນີ້ນອກໃຈຜົວບໍ່ໄດ້ບໍ່? ບໍ່ໄດ້. ໜ້ອຍໜຶ່ງກໍບໍ່ໄດ້ເນາະ. ບັດຜົວໄດ້ຊິຫຼິ້ນສາວໄດ້ບໍ່? ບໍ່. ບໍ່ໄດ້ຄືກັນ. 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 ໂອ້ ເປັນແນວນັ້ນເນາະ. ແຕ່ຖ້າຜິດຮີດລະ ແມ່ນຫຍັງກິນຫຍັງ? ງົວບໍ່ ຫຼືຄວາຍ? ໄກ່. ເປັນໄກ່. ໄກ່. ແກ້ຮີດຫັ້ນ. ໄກ່ຈັກໂຕ? ໂຕດຽວ. ໂອ້ຍ ຊິບໍ່ເສຍໄກ່ສະນັ້ນບໍ່ແບບນີ້. ແກ້ຮີດ ແຕ່ວ່າຫຼັງຈາກແບບນອກໃຈເມຍຫັ້ນ ຕ້ອງແກ້ຮີດກ່ອນ ກິນໄກ່. ໂອ້ ກິນໄກ່ຈ້ຳແກ້ຮີດ. ຊິຊື້ປະມານ 20 ໂຕມາໄວ້ເປັນຫຍັງບໍ່? ແລະຊິບໍ່ເວົ້ານຳ. ຄື ຢ້ານແຕ່ເມຍລະຊິບໍ່ເວົ້ານຳເນາະ. ຄືຊົນເຜົ່າບລູໂຕ້ຍເນາະ ອ້າຍເຫັນມາຫຼາຍ ເພາະວ່າຖ້າຄົນໃດທີ່ແບບເອົາຜົວໄປແລ້ວ ຄືເອົາຜົວເນາະ ແຕ່ງງານແລ້ວຕ້ອງໄປຢູ່ເຮືອນຜົວແມ່ນບໍ່? ແມ່ນ. ເປັນຫຍັງເຂົາຄືບໍ່ເອົາຜົວມາຢູ່ເຮືອນຂອງຕົວເອງ? ຜົວບໍ່ຢາກຢູ່ເຮືອນ. ແມ່ນ ຊິບໍ່ມີເງິນມີຄຳກະຕ້ອງໄປຢູ່ໄປສ້າງສານຳກັນ ປະມານນີ້ແຫຼະທຸກຄົນເນາະ. ເຖິງວ່າເຮືອນຫຼັງນັ້ນຊິບໍ່ມີອີ່ຫຍັງເກີດ ບໍ່ມີຄົນຢູ່ນຳເນາະ ກໍມີຢູ່ແຕ່ພໍ່ແຕ່ແມ່ ພີ່ນ້ອງເອີຍ. ເປັນແນວນັ້ນເນາະ ມັນຕ່າງເນາະ. ແຕ່ຖ້າເປັນຄົນລາວກະສ່ວນຫຼາຍກະຜົວນະມາຢູ່ນຳເມຍເນາະ. ຫຼືວ່າທາງແມ່ເຖົ້າກະໄດ້ລູກເຂີຍມາຢູ່ນຳ ປະມານນີ້ ພີ່ນ້ອງ. ແຕ່ນີ້ນະ ເພິ່ນນະ ຜູ້ໃດເອົາເມຍກະເອົາເມຍມາຢູ່ນຳຊີ້ແຫຼະ. ຜູ້ຍິງຕ້ອງໄປຢູ່ທາງຝ່າຍຊາຍ. ຕ້ອງໄປຢູ່ຝ່າຍຊາຍ. ສ່ວນໜ້ອຍແຫຼະຊິເອົາລູກເຂີຍມາລ້ຽງພໍ່ແມ່ເນາະ. ສ່ວນໜ້ອຍ ສ່ວນໜ້ອຍ ສ່ວນໜ້ອຍ. ອໍ ນ້ອງຄືບໍ່ລອງເຮັດ ລອງຫາຜູ້ບ່າວມາຢູ່ນຳນ້ອງນະ? ເຂົາບໍ່ຢາກຢູ່ນຳ. ເຂົາບໍ່ຢາກຢູ່ເນາະ. ແມ່ນ. ແມ່ນ້ອງຢູ່ຄົນດຽວ ເອົາຜົວມາລ້ຽງແມ່ກໍສະບາຍຢູ່. ແຕ່ເຂົາບໍ່ຢາກຢູ່ນຳ. ອ້າຍເດ້ມາຢູ່ນຳໄດ້ບໍ່? ຢູ່. ເອີ ເປັນແນວນັ້ນ. ແຕ່ຖ້າແບບ ອັນ ຜົວນ້ອງແບບ ສົມມຸດວ່ານ້ອງເອົາຜົວເນາະ ຜົວນ້ອງຢາກມາຢູ່ນຳກໍຢູ່ໄດ້ເນາະ ມາຢູ່ນຳເນາະ ກໍໄດ້ເນາະ. ຕ້ອງ ຄັນແຕ່ງກັນອີງຕາມຜູ້ຊາຍນະ ຄັນຜູ້ຊາຍຢາກແບບມາຢູ່ນຳເມຍກໍຖືວ່າຢູ່ໄດ້ເນາະ. ແມ່ນ. ແຕ່ວ່າຕ້ອງໄດ້ຕັ້ງເຮືອນຕັ້ງຫ້າງຕິເນາະ. ແຕ່ວ່າຖ້າຈະມາຢູ່ກໍໄດ້ ຢູ່ໄດ້ ແຕ່ວ່າ ເອີ ສ່ວນຫຼາຍຜູ້ຊາຍເຂົາບໍ່ຢາກມາຢູ່ນະ ແບບ ແມ່ນ ແຕ່ງແລ້ວເອົາເມຍເມືອຢ່າງດຽວ. ກໍຢ້ານທຸກຢູ່ນຳຜູ້ຍິງ ຢູ່ນຳຜູ້ຍິງແບບນັ້ນນະ. ອໍ ຢ້ານທຸກ ຢ້ານພໍ່ແມ່ຂອງນ້ອງນະໃສ່ເຮັດວຽກເຮັດນັ້ນເຮັດນີ້ ແມ່ນ ກໍເລີຍບໍ່ຢາກຢູ່. ນີ້ຄືເຫດຜົນແມ່ນບໍ່? ອໍ ເອົາ ຄັນໄປຢູ່ເຮືອນຕົວເອງນັ້ນ ໃຫ້ແຕ່ເມຍເຮັດວຽກບໍ່? ບໍ່ຮູ້ນຳເຂົາແຫຼະ. ສ່ວນຫຼາຍຊິປະມານນັ້ນເນາະ. ແມ່ນ ສ່ວນຫຼາຍເປັນນັ້ນ. ເອົາເມຍເມືອໃສ່ວຽກ ຄັນຊິເວົ້ານະ ປະມານນັ້ນແຫຼະ. ເຂົາຊື້ຄ່າດອງແລ້ວ ຈະເຮັດວຽກເຂົາ. ໂອ້ ເອີໆໆ ສ່ວນຫຼາຍແມ່ນໆໆ ພີ່ນ້ອງເອີຍ. ດຽວອ້າຍຖາມແດ່ ຢູ່ໃນເຂດນີ້ນະ ຖ້າສົມມຸດຜູ້ຊາຍຄົນໃດທີ່ແບບເຮັດວຽກຊ່ອຍເມຍ ຕຳເຂົ້າຕັກນ້ຳ ຊິມີຄົນມາວ່າບໍ່ວ່າຄົນນັ້ນນະຢ້ານເມຍ? ມີບໍ່? ມີຢູ່. ມີບໍ່? ໂອ້ ຄັນຊ່ອຍວຽກເມຍແລ້ວ ສະແດງວ່າຢ້ານເມຍບໍ່? ຖ້າຜູ້ໃດທີ່ເຮັດວຽກຊ່ອຍເມຍ ສົມມຸດແບກພື້ນເນາະ ຕຳເຂົ້າ ຫາບນ້ຳ ຊັກຜ້າ ຊັກຫຍັງໃຫ້ເມຍ ຊ່ອຍເມຍນີ້ ຄົນໄທບ້ານຊິມີຄົນມາເວົ້າວ່າ ຄົນນັ້ນນະຢ້ານເມຍ ມີເນາະ? ພີ່ນ້ອງເອີຍ. ນີ້ຄືສາເຫດທີ່ຜູ້ຊາຍຢູ່ໃນເຂດຊົນນະບົດຈະບໍ່ຄ່ອຍເຮັດວຽກຊ່ອຍເມຍ. ຖ້າຜູ້ໃດເຮັດວຽກຊ່ອຍເມຍ ເຂົາເຈົ້າວ່າຄົນນັ້ນແມ່ນຢ້ານເມຍ ແລະ ພວກຜູ້ຊາຍກໍບໍ່ໃຫ້ເຂົ້າແກງນຳ. ແມ່ນ. ແມ່ນບໍ່? ໂອ້ ແມ່ນກໍບໍ່ໃຫ້ຫຍັງ ບໍ່ໃຫ້ເຂົ້າແກງ ແບບ ໂອ້ຍ ເຈົ້ານະຢ້ານເມຍນະ ບໍ່ຕ້ອງເຂົ້າແກງຫຍັງ ບໍ່ໃຫ້ ບໍ່ມີຄົນຄົບ. ເອີ ບໍ່ມີຄົນຄົບ ບໍ່ໃຫ້ມີໝູ່ ເນາະ ເປັນແບບນັ້ນເນາະ. ອໍ ພວກຜູ້ຊາຍກໍເລີຍບໍ່ໃຫ້ເຂົ້າແກງໄດ້ ຄົນທີ່ຢ້ານເມຍເນາະ ວ່າບໍ່? ເອົາ ຄືຊຸມນ້ອງ ບາດນີ້ ມັກແບບໃດໃຫ້ຜົວ? ມັກໃຫ້ຊ່ອຍວຽກບໍ່ ຫຼືວ່າມັກບໍ່ໃຫ້ຊ່ອຍວຽກ ຫຼືວ່າຈັ່ງໃດ? ໃຫ້ຊ່ອຍວຽກແຫຼະ. ອໍ ຕ້ອງໄດ້ເຮັດຊ່ວຍກັນເນາະ ພ້ອມກັນ. ແຕ່ວ່າສ່ວນໜ້ອຍເນາະ ຄົນທີ່ເຮັດວຽກຊ່ອຍ ແລ້ວກະຈັ່ງຕາມທີ່ອ້າຍເວົ້າເມື່ອກີ້ນີ້ເນາະ. ມັກສ່ວນຫຼາຍມັນມີແຕ່ທຸກ ຄວາມທຸກແມ່ນຜູ້ຍິງທຸກຫຼາຍກວ່າເນາະ. ເຮັດວຽກເຮັດງານ ຕັກນ້ຳດັງໄຟເນາະ. ແມ່ນ. ເອົາລູກເອົາເຕົ້າ ຕຳເຂົ້າອີກເນາະ. ຄືຜູ້ຍິງຢູ່ໃນເຂດຊົນນະບົດນີ້ ຖ້າເອົາຜົວໄປແລ້ວຈະເຮັດວຽກໜັກເນາະ. ແມ່ນ. ຢ່າງເຊັ່ນ ແມ່ນ ຕຳເຂົ້າ ແບກນ້ຳ ເປົ່າໄຟເນາະ ເຮັດຢູ່ເຮັດກິນ ຫຼາຍຢ່າງ ເອົາລູກ ພີ່ນ້ອງເອີຍ. ແຕ່ຜູ້ຊາຍນີ້ຈະເອົາແຕ່ລູກເທົ່ານັ້ນ ສ່ວນຫຼາຍກັນເນາະ ຕາມທີ່ເຫັນມານະ. ແຕ່ມັນແມ່ນຄວາມຈິງຫຼືບໍ່ນີ້ກໍບໍ່ຮູ້ເນາະ. ຈັກຖ້າເບິ່ງໃນອະນາຄົດເນາະ ເທື່ອຊຸມນ້ອງໄດ້ຜົວໄປນີ້ ເຮັດໃຫ້ຄູ່ເອງເນາະ ເຫັນເອງ. ແຕ່ນ້ອງກໍພູມໃຈເນາະ ເພາະວ່າເຮົາເລືອກມາແລ້ວ ຄົນນີ້ເຮົາຖືກໃຈເນາະ ສະເປັກຂອງເຮົາ ເຖິງແມ່ນເຮັດວຽກໜັກກໍຊ່າງເນາະ ຍາມມື້ແລງໄດ້ເຫັນໜ້າກັນກໍພໍແລ້ວເນາະ. ແກ້ເມື່ອຍ ແກ້ເມື່ອຍ ແກ້ເມື່ອຍ. ຄວາມໝາຍຄື ມີແຮງເນາະ ຄວາມຮັກກໍຄືແບບວ່າໄດ້ຢູ່ນຳກັນກໍເຫັນໜ້າກັນທຸກມື້ກໍມີແຮງແລ້ວນ້ອງເນາະ. ທຸກວຽກທຸກງານກໍພໍເຮັດໄປເພິ່ນວ່າ. ແມ່ນ. ຄືຜູ້ຍິງຄົນນີ້ເຂົາຍອມເນາະ ເຂົາຍອມເຮັດວຽກໜັກ ແມ່ນ ຍອມ ຍອມ ເພື່ອຄົນທີ່ເຂົາຮັກເນາະ. ໂອ້ ແນວນັ້ນ ເຂົາເຮັດວຽກເຂົາກໍບໍ່ເຮັດຄືກັນແຫຼະ. ເອີ ເຂົາເຮັດເຮົາກໍເຮັດ ສູ້ເຮັດນຳກັນເນາະ ສູ້ເພື່ອຮັກເນາະນ້ອງເນາະ. ແມ່ນ. ຕອນນີ້ ຕອນທີ່ນ້ອງຍັງບໍ່ທັນມີລູກມີເຕົ້າເນາະ ຖ້າຜົວບໍ່ເຮັດເຈົ້າກໍບໍ່ເຮັດ ແຕ່ຖ້ານ້ອງມີລູກແລ້ວສອງສາມຄົນ ເຈົ້າບໍ່ເຮັດ ລູກເຈົ້າຊິກິນຫຍັງບັດນີ້? ເຈົ້າກໍຕ້ອງໄດ້ເຮັດແມ່ນບໍ່? ຈຳເປັນແລ້ວນະ. ແມ່ນ ຈຳເປັນ. ຍັງບໍ່ແລ້ວຢູ່ຄົນມັນນະ ຫຼາຍບໍ່? ຍັງຫຼາຍ. ໂອ້ ຍັງຫຼາຍ. ນ້ອງໄປເຮັດຫຍັງສະຕາໂອຍມື້ກີ້ນີ້? ໄປສົ່ງນົມ ສົ່ງນົມ ໃຫ້ນ້ອງ. ຮະ? ສົ່ງນົມໃຫ້ນ້ອງ. ນ້ອງເປັນຫຍັງ? ບໍ່ໄດ້ເປັນຫຍັງ. ເອີ ນົມຫຍັງ? ນົມກ່ອງນີ້ບໍ່? ໂອ້ ຊື້ແລ້ວໄປສົ່ງ ຊື້ນົມໃຫ້ນ້ອງ. ໄກບໍ່ນ້ອງໄປ? ໄກບໍ່ນ້ອງໄປນະ? ໄກຢູ່. ໂອ້ ຢູ່ທາງເມືອງຕາໂອຍພຸ້ນເນາະ. ແຖວຕຸມລີນີ້ບໍ່? ເອົາ ເຂົາເປີດທາງນີ້ ເຂົາເປີດໃຫ້ໄປແລ້ວບໍ່? ທາງພຸດທະຍົງນີ້ນະ. ມື້ນີ້ເຂົາບໍ່ໄດ້ເຮັດທາງ. ອໍ ສະແດງໄປໄດ້ປົກກະຕິ. ຄືເຂົາຢຸດ ຄືວ່າເຂົາບໍ່ເຮັດ ຄືປົກກະຕິວ່າເຂົາປິດ. ໂອ້ ນຳເຂົາແລ້ວ. ເຮົາຍັງບໍ່ໄດ້ໄປເດ້ ຊຸດກ່ອນເຂົາເອີ້ນວ່າຫຍັງ ໄປບ່ອນຊົມວິວບໍ່? ແມ່ນ ພຸດທະຍົງບໍ່? ພຸດທະຍົງ ຄືວ່າແຫຼະ ຢ້ານເຂົາເຮັດທາງ ເຮົາໄປບໍ່ໄດ້ດອກ. ຢ້ານແຕ່ເຂົາເຮັດ ເຂົາເຮັດຢູ່ລຸ່ມພຸ້ນຕິ ຫຼືວ່າເຮັດຢູ່ຫັ້ນບໍ່? ເຂົາບໍ່ໄດ້ເຮັດມື້ນີ້ ມື້ນີ້ນະ. ໂອ້ ພີ່ນ້ອງເອີຍ ຖ້າເຂົາເຮັດຕອນເຊົ້າເຂົາກໍເຮັດ. ເປັນແນວນັ້ນເນາະ. ນ້ອງໄດ້ກິນເຂົ້າເຊົ້າແລ້ວຫຼືຍັງ? ກິນແລ້ວເຂົ້າເຊົ້າ. ອໍ ໄດ້ຫຍັງກິນຍາມມື້ເຊົ້າ? ຜັກ. ຮະ? ຜັກ. ກິນຜັກ ກາດ ກິນຜັກກາດເນາະ. ອໍ ລວກຜັກຈ້ຳແຈ່ວ. ອ້າຍເດີນທາງມາແຕ່ໄກເດີ ມາແຕ່ເຊໂປນ ແຕ່ວ່າບໍ່ມີເຮືອນຍາດຕິພີ່ນ້ອງແຖວນີ້ ຢາກມາກິນເຂົ້ານີ້ ຈັກກິນເຂົ້າຢູ່ໃສໄດ້ແດ່ນີ້? ຢູ່ເຮືອນຂ້ອຍກໍໄດ້. ອໍ ແລ້ວນ້ອງຊິຫາຫຍັງສູ່ອ້າຍກິນບັດນີ້? ຕົ້ມຜັກກໍໄດ້. ຕົ້ມຜັກ ລວກຜັກເນາະ. ລວກຜັກ. ອໍ ລວກຜັກອ້າຍກໍກິນໄດ້ ຖ້າກິນກັບຜູ້ສາວເນາະ ກິນກັບເຈົ້າເນາະ. ໂອເຄພີ່ນ້ອງ ດຽວນ້ອງເພິ່ນຊິມາເກັບຜັກເພິ່ນວ່າ ຫຼືວ່າແຖວບ້ານນ້ອງນີ້ມີຫຍັງຂາຍບໍ່? ມີປາ ມີຫຍັງຂາຍບໍ່? ອໍ ດຽວເຮົາໄປຊື້ປາຊື້ຫຍັງມາເຮັດກິນໄດ້ບໍ່? ໄດ້. ໂອເຄເນາະ. ໂອເຄ ກິນປາທະເລເດ້ມື້ນີ້ພີ່ນ້ອງເອີຍ ບໍ່ຮູ້ວ່າຊິເປັນປາຫຍັງ. ກິນປາຊອງ. ເພາະວ່າໄກ່ກະມີແຕ່ໄກ່ພັນແມ່ນບໍ່? ໄກ່ໂຄງໄກ່ນະບໍ່? ໄກ່ກັບ ອໍ ອົບກໍພໍກິນ. ໄກ່ເປັນໂຕບໍ່ມີບໍ່? ນັ້ນລະ ເຂົາຂາຍຢູ່ນີ້. ບໍ່ຮູ້ຄື ກັນ ໄປເບິ່ງເນາະ. ບ້ານບໍ່ມີ. ຈັກໜ່ອຍໃຫ້ນ້ອງໆເພິ່ນໄປເບິ່ງຂອງຢູ່ຂອງກິນ ບໍ່ຮູ້ວ່າຊິເປັນເມນູຫຍັງ ຈັກຖ້າເບິ່ງ ຖ້າຕິດຕາມຕໍ່ໄປພີ່ນ້ອງເອີຍ.